ຍ ເຂົ້າສານບໍ່ນີ້? ໂດຍ ເຂົ້າສານເພິ່ນໃຫ້ແລ້ວ ໄປສາມມື້ສີ່ມື້ ພີ່ນ້ອງເອີຍ ໄດ້ສ່ຳນີ້. ໂທດເດີ ອັນ ເອື້ອຍຊື່ຈັ່ງໃດ? ຊື່ຈັນ. ຈັນ. ໂດຍ. ເອື້ອຍຈັນ. ລູກສາວເດ້ຊື່ຈັ່ງໃດ? ຊື່ຍຸບ. ຍຸບ. ຄົນບໍ່ຢາກເຕັມ. ນ້ອງຍຸບ ນາມຍຸບ ນ້ອງຍຸບ ນາງຍຸບ. ອາຍຸຈັກປີແລ້ວນ້ອງຍຸບ? 18. 28 ມັນ 18 28. ເອີ ລູກກົກເດ້ ລູກສີ່ຄົນ. ອີກສອງຄົນໄປທາງໃດ? ສອງຄົນນະໄປພຸ້ນ ໄປກົນມັນນຳ ຄົນໜຶ່ງ. ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນນະພີ່ນ້ອງເດີ. ມາພົບພໍ້ກັບຊ່ອງຢູທູບບ່າວລາວພາເພີນຄືເກົ່າ ພີ່ນ້ອງເອີຍເນາະ. ມື້ນີ້ກໍພາພີ່ພານ້ອງເຮົາມາຮູ້ຈັກກັບອີກໜຶ່ງຄອບຄົວ ພີ່ນ້ອງເອີຍເນາະ. ເຊິ່ງເພິ່ນກໍເປັນແບບ ຊິວ່າຄອບຄົວທຸກຍາກກໍແມ່ນ ພີ່ນ້ອງເອີຍເນາະ. ແຕ່ລະມື້ແຕ່ລະວັນນະ ໄປຫາຂໍເຂົ້າວ່າຊັ້ນ ຕາມທີ່ເຮົາໄດ້ຍິນເນາະ. ເຈົ້າບໍ່ໄດ້ເຮັດໄຮ່ເຮັດນາ ບໍ່ມີໄຮ່ມີນາ ມີແຕ່ໄປຂໍເຂົ້າ. ຂໍນີ້ເຂົາເຈົ້າບໍ່ໄດ້ໄປຂໍປາກເປົ່າເດ້ ເຂົາເຈົ້າມີຂອງໄປແລກ ພີ່ນ້ອງເອີຍເນາະ. ມີຂອງໄປແລກ ຊິເປັນແບບ ເປັນກົບເປັນຂຽດບໍ່ ຫຼືວ່າເປັນຂີ້ຕົກຂີ້ຊີ້ຫຍັງພວກນີ້ນະ ໝາກເຄາະໝາກຂາມແບບນີ້ ແບບໃສ່ຖົງເຮັດເປັນພູດເປັນພູດແຫຼະ ໄປຂໍ ຫຼືວ່າໄປແລກຫັ້ນນະເນາະ. ເອົາໄປແລກກັນນັ້ນແຫຼະ. ໄປ ກໍບໍ່ໄລຫ່າງ ພີ່ນ້ອງເອີຍເນາະ ໄປທຳຄວາມຮູ້ຈັກກັບຄອບຄົວຂອງເອື້ອຍເພິ່ນພ້ອມໆກັນເນາະ. ຈັກເອື້ອຍຊື່ຫຍັງເນາະ ເຮົາກໍບໍ່ຮູ້ຄືກັນເນາະ. ຝາກກົດໄລກົດແຊກົດຕິດຕາມ ຜູ້ໃດເຂົ້າມາເບິ່ງມາຊົມກໍເບິ່ງຄລິບຍາວໆໃຫ້ເດີພີ່ນ້ອງເດີເນາະ. ເບິ່ງຄລິບຍາວໆໃຫ້ນະ ເບິ່ງໂຄສະນາໃຫ້ນຳແດ່ເດີ ພໍໄດ້ມີກຳລັງໃຈເນາະ ໃນການຕາມຄລິບ ພີ່ນ້ອງເອີຍ. ນີ້ເດ້ພີ່ນ້ອງເນາະ ນີ້ລະ. ເຂົາເຈົ້າຢູ່ເທິງເຮືອນຫັ້ນແຫຼະ ຕອນນີ້ກໍດີເນາະ. ຊື່ສຽງລຽງນາມຈັ່ງໃດເຮົາກໍຍັງບໍ່ຮູ້ດອກເນາະ. ໄປ ຂຶ້ນໄປເບິ່ງໄປຊົມນຳກັນ ທຳຄວາມຮູ້ຈັກນຳກັນວ່າເຂົາຢູ່ກັນຈັກຄົນເນາະ ສຳລັບຄອບຄົວນີ້ເນາະ. ສາວໄລເພິ່ນຂຶ້ນໄປກ່ອນ. ໂອ້ ສາຍໄຟ. ແບ່ງໃຫ້ຄ່າລົດນຳ. ເອີ ນີ້ແຫຼະປິດດຽວ. ເຂົ້າສານເນາະ. ເຕົາ ປິດໜຶ່ງເຄິ່ງສອງ ປິດ ກະປິດນະໄດ້ເນາະ. ສະແດງວ່າກະປິດໃຫຍ່ນີ້ຊະ ໄດ້ເຄິ່ງສອງ. ແບ່ງໃຫ້ອັນຄ່າລົດນຳເນາະ ເຮົາບໍ່ມີເງິນຈ່າຍ ແຕ່ວ່າ ຂໍອະນຸຍາດຂຶ້ນເຮືອນຂຶ້ນຊານເດີ. ເພິ່ນກໍທາງໜຶ່ງ ເພິ່ນກໍທຸກຄືກັນ. ໂດຍ. ເອົາ ສະບາຍດີ. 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 ລູກສາວກັບແມ່ບໍ່ອັນນີ້? ໂດຍ. ອໍ. ຂໍຍັງບໍ່ໄດ້ ລູກສາວກັບແມ່. ອັນນັ້ນລູກຊາຍບໍ່? ໂດຍ. ຜູ້ຊາຍເນາະ. ຖາມຊື່ດູເຈົ້າ. ເປັນຄັ້ງແລກພີ່ນ້ອງເອີຍ ອັນນີ້ກໍດີ. ອັນນີ້ກໍສອບເຂົ້າເນາະ. ເຮົາກໍມາແຕ່ຂໍເຂົ້າ ມາແຕ່ຂໍເຂົ້າ. ເອົາໄວ້ນີ້ລະ ໄມ້ກໍດີ. ໄປກໍຊິໄດ້ສາມມື້ສີ່ມື້ ເພິ່ນໄດ້ສ່ຳນີ້ແຫຼະ ສາມມື້ສີ່ມື້. ໄປສາມມື້ສີ່ມື້ບໍ່? ໄປກົນມັນນຳນາບ່າວ ໄປຫາ ພໍໄດ້ເຂົ້າກິນຫັ້ນແຫຼະ. ໂອ້ ເວລາໄປຂໍເຂົ້ານີ້ກໍນ້ອງຍຸບກໍໄປນຳເນາະ. ໄປ ຫາກໍມາກິນນີ້. 28 ປີ ພີ່ນ້ອງເອີຍ. ໄປນຳ ອຸ້ມໄປນຳ ກິນນົມເດ້. ຍັງກິນນົມຢູ່ເນາະ. ແມ່ນ ຄົນ 3 ປີຫາກິນນົມ. ໂທດເດີ ຢູ່ກັນຈັກຄົນໃນຄອບຄົວນີ້? ຢູ່ນີ້ນີ້ຫ້າຄົນ. ຫ້າຄົນ. ພໍ່ແດ່ ພໍ່ນຳເນາະ. ພໍ່ໄປໃສຊະຕອນນີ້? ພໍ່ໄປຫາກິນ ຫາຂອງກະປ້ອມຕາມຄຸກແລ້ວ ບໍ່ໄດ້ຂາຍ. ຫົກບໍ່? ລູກສີ່ ລູກສີ່ ຫ້າ ພໍ່ແມ່ກໍເປັນຫົກ. ຜູ້ໜຶ່ງໄປຢູ່ນຳໃຜລູກເຈົ້ານະ? ນາບ່າວ. ໄປນຳ ນາບ່າວ ໄປນຳນາບ່າວ ໄປກົນມັນ ໂດຍ ພໍໄດ້ເຂົ້າກິນ. ກໍຊິແມ່ນຊະ. ບໍ່ໄດ້ ຢູ່ນຳແມ່ຍ່າຜູ້ໜຶ່ງນະ. ບໍ່ໄດ້ມີໄຮ່ມີນາບໍ່ເອີຍ? ບໍ່ ໄຮ່ນາບໍ່ມີ. ອໍ ໄປຂໍເຂົ້ານີ້ ໄປຂໍປາກເປົ່າບໍ່ ຫຼືມີຂອງໄປແລກ? ໄປປາກເປົ່ານີ້ແຫຼະ. ຍາກນີ້ແລ້ວ. ໂດຍ ໂດຍ. ໄຮ່ນາ. ເອົາ ຂໍໂທດຂໍອະໄພພີ່ນ້ອງ ເຮົາເວົ້າຜິດ. ເຮົາຄິດວ່າເພິ່ນມີຂອງໄປແລກ. ບໍ່ມີແລ້ວ. ບໍ່ມີພີ່ນ້ອງເອີຍ ໄປຂໍປາກເປົ່າ. ໄປປາກເປົ່າ ເພາະວ່າບໍ່ມີເນາະ. ບາງຄົນກໍຈະຫາອັນນີ້ໄປແລກເນາະ ກໍເລີຍ ແມ່ນ. ຊິຫາພຽງຍາກ ໄຮ່ນາກໍມີ ລົດລາງກໍບໍ່ມີ. ຄິດວ່າຫາຂຽດຫາຫຍັງໄປແລກກວ່ານີ້ນະ. ໂດຍ. ເຮັດນາກໍພໍໄດ້ກິນ ຫາກໍບໍ່ພໍທີ່ຈະໄປຂາຍໄດ້ ໄປແລກຫັ້ນ ໄດ້ມາກິນຄາບໜຶ່ງ ຂຽດກໍໄດ້. ນານີ້ເຈົ້າກໍເຮັດຄືກັນເນາະ? ນາບໍ່ໄດ້ເຮັດໃດ. ໂອ້ ບໍ່ມີນາເນາະ. ໂດຍ ມີໄຮ່ມີນາ. ຢູ່ດິນກໍຢູ່ດິນເພິ່ນ ບໍ່ມີນາ. ນ້ຳຫຍັງນ້ອງຍຸບ? ນ້ຳກິນ. ນ້ຳກິນບໍ່ອັນນີ້? ເອີ. ນ້ຳກິນນ້ຳສ້າງ. ອໍ ຕັກກະໄກ ອ້າຍເອີຍ ຄູນທາງມາພຸ້ນ ຕັກນ້ຳກິນ. ໂອ້. ຕັກໄກ ຕັກໃສ່ລໍ້. ເຈົ້ານະມີລູກສາວຈັກຄົນເອື້ອຍ? ລູກສາວສອງ ຊາຍສອງ. ອັນນີ້ລູກກົກເນາະ. ໂດຍ. ຜູ້ທີສອງກັບຜູ້ຍິງບໍ່? ຜູ້ທີສອງຫາກໍແມ່ຍິງ. ຜູ້ທີສາມກໍຜູ້ຊາຍ ຜູ້ທີສີ່ຕິດນົມນີ້ກໍຜູ້ຊາຍ. ໂດຍ ຜູ້ທີສອງອາຍຸຈັກປີລະ? ອັນນັ້ນ 14. ເປັນສາວນ້ອຍເນາະ. ໂດຍ. ບໍ່ຢູ່ບໍ່ດຽວນີ້? ຢູ່ພຸ້ນ. ໂອ້ ຢູ່ຫຼິ້ນນັ້ນເດ້. ອໍ ໂທລະສັບນຳໝູ່ນະ. ກາງຄືນລະມານອນນຳກັນຢູ່ນີ້? ກາງຄືນໄປນອນນຳຍ່າ ຍ່າບໍ່ມີຄົນເດ້. ໂອ້ ໂອ້ ໂດຍ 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 ໂດຍ. ມີຜົວບໍ່ມີລູກ. ທີ່ ເອົາຫຼານໄປນອນນຳ. ທີ່ເພິ່ນເວົ້າວ່າຢູ່ກັບຫຼານນີ້ ຄືຫຼານລູກເຈົ້າຢູ່ຫັ້ນເນາະ? ລູກຂ້ອຍນີ້ ແລ້ວກໍໄປຢູ່ນຳ ຕັກນ້ຳຕັກໃນ ເຖົ້າບໍ່ເຫັນຫຸງ. ໂດຍ ນ້ອງຍຸບນີ້ເປັນຄົນພິເສດແດ່ຈັກໜ້ອຍເນາະ ຊິວ່າແນວນັ້ນຊະ. ໂດຍ. ເພາະວ່ານ້ອງ ຄົນພິເສດ ນ້ອງຍິ້ມ. ນ້ອງຍຸບເປັນຄົນພິເສດ ຄືຊິເມື່ອຍເນາະ ເວລາໄປຂໍເຂົ້າຂໍນ້ຳກໍໄປນຳແມ່ຕະຫຼອດເນາະ. ໄປໄກບໍ່? ໄປໄກແລ້ວ ທາງໜອງເຫັນພຸ້ນ ທາງພະລານ. ໂອ້. ມື້ນີ້ກໍໄປມາແລ້ວແມ່ນບໍ່? ມາແລ້ວນີ້ ໄປຫ້າຄືນຫົກຄືນ ຫາກໍມາຮອດມື້ນີ້. ໂອ້ ຫາກໍມາຮອດ. ໄປຫົກຄືນ. ໃຜສະແບກມາໃຫ້ກະສອບເຂົ້ານີ້? ຄົນໃນບ້ານນີ້ແບກມາໃຫ້ກິນ. ໃນບ້ານແບກ. ສອງຄົນນີ້ຫ້າຄືນຫົກຄືນໄດ້ສ່ຳນີ້. ເທົ່ານີ້ແລ້ວ ໄດ້ສ່ຳນີ້ແລ້ວ ເຂົ້າໄປຂໍເພິ່ນ. ບາດນີ້ກິນຈັກມື້ນີ້ເບິດນີ້ສ່ຳນີ້? ອັນນີ້ ໂອ້ ບໍ່ເຖິງລະ ສາມມື້ສີ່ມື້ກໍໝົດ. ເບິດແລ້ວໄປອີກບໍ່? ໝົດແລ້ວກໍໄປຂໍອີກ. ຕ້ອງລໍໃຫ້ເບິດບໍ່ຈັ່ງໄປ ຫຼືວ່າເລີ່ມໄປຫາມາໄວ້ເລີຍ? ໝົດອັນແລ້ວ ໝົດອັນແລ້ວຈັ່ງໄປ. ໄປນຳໝູ່ ໝົດກິນໝົດແລ້ວກໍໄປອີກ. ໂດຍ. ໝູ່ພາໄປ ໝູ່ບໍ່ພາໄປກໍຢູ່ຫັ້ນແຫຼະ ອົດຫິວຢາກຫັ້ນແຫຼະ ນຳໝູ່ກໍໄດ້. ຢູ່ແບບອົດຢາກເນາະ. ແມ່ນ. ເອົາລົດໄຖບໍ່ໄປນະ? ເອົາລົດໄຖໄປ ໄປເຕີມນ້ຳມັນຊ່ອຍໝູ່ບໍ່? ບໍ່ມີເງິນແລ້ວເອົາເຂົ້າໃຫ້ເພິ່ນຖັງໜຶ່ງ. ບໍ່ມີເງິນ ຜູ້ມີເງິນກໍເອົາເງິນໃຫ້ເພິ່ນ ຜູ້ບໍ່ມີເງິນກໍເອົາເຂົ້າປັນໃຫ້ກິນ ຜູ້ໄປສົ່ງໃຫ້ກໍເພິ່ນກໍທຸກຄືກັນ. ເວລານອນເດ້ສະ ພາກັນໄປນອນຢູ່ໃສ? ນອນຢູ່ວັດ. ກໍນອນນຳວັດ ນຳຍາຄູ ເພິ່ນກໍໃຫ້ນອນຢູ່ ເພິ່ນກໍເຫັນຢູ່. ໂດຍ ໂດຍ. ເປັນຜົມໄປຫຍັງເພິ່ນກໍໃຫ້ທຸກເດ້. ໂທດເດີ ເຈົ້າອາຍຸຈັກປີແລ້ວປີນີ້? 28. 28. ໂດຍ. ວ້າຍ ມັນບໍ່ແມ່ນໃດ. 28. ວ່າລູກສາວກໍ 28 ເຈົ້າກໍຊິ 28 ຕິ? 18. ເອີ. ເຈົ້າກໍຟັງ ຂ້ອຍກໍຍັງຟັງ 28 ທີແລກນະ ຂ້ອຍຟັງນະ 18 ແລ້ວລາວເວົ້າອີກຮອບສອງ ຂ້ອຍຟັງເປັນ 28. ຄັນວ່າ 28 ຍັງເປັນນ້ອງບ່າວລາວຢູ່ເດີ. ນ້ອງນີ້ເປັນ 28 ຜົວ 30. ຜູ້ນີ້ 18 ປີ. ໂອ້ ຕາມທີແລກຄິດວ່າ 28 ປີຊັ້ນດອກ ນ້ອງຍຸບນີ້ຫາກໍ 18 ເນາະນ້ອງເນາະ. ເອີ ແມ່ 28 ຜົວ 30. ໄດ້ຮຽນຢູ່ບໍ່ນ້ອງນີ້ນະ? ໄດ້ຮຽນ ເພິ່ນວ່າໃຫ້ລົງ. ວ່າທີແລກໃຫ້ລົງຮຽນ ແລ້ວເພິ່ນວ່າບໍ່ໃຫ້ລົງ ຄົນບໍ່ຈັກອັນນັ້ນນະ. ໂດຍ ໂດຍ. ເຕັມບໍ່ຈັກຫຍັງ. ໃຫ້ເຂົ້າ. ນ້ອງເພິ່ນເປັນ ນ້ອງເພິ່ນເປັນ ເຂົ້າກໍຢາເພິ່ນນະ. ນ້ອງເພິ່ນເປັນແບບນີ້ມາແຕ່ເກີດພຸ້ນບໍ່? ໂດຍ. ອໍ ແບບຊິວ່າຄົນພິເສດແດ່ ບໍ່ໃຫ້ເຂົ້າກະຊ່າງເນາະ ແບບເຂົາເບິ່ງຍາກບໍ່ ຫຼືວ່າຈັ່ງໃດ? ແມ່ນ ແລ້ວວ່າເພິ່ນວ່າ ເພິ່ນບໍ່ລົງ ໃຫ້ ແຕ່ກໍເວົ້າງ່າຍຢູ່ເລີຍ ຄືແບບເວົ້າຮູ້ເລື່ອງຢູ່ ເວົ້າແບບວ່າຮູ້ຈັກຄົນໆເຄິ່ງໜຶ່ງ ບໍ່ ແບບວ່າໄປແບບເວົ້າຜູ້ດຽວເຄິ່ງໜຶ່ງນະ ຄົນບໍ່ເຕັມນະ. ແບບເວົ້າຜູ້ດຽວກໍເວົ້າໄປ ຫົວຜູ້ດຽວ ຜູ້ດຽວ ບັດຢາກຫົວກໍຫົວ ບັດນີ້ເວົ້າ. ແມ່ນ. ຮ້າຍເປັນຢູ່ບໍ່? ຮ້າຍຄົນເປັນຢູ່ບໍ່? ຮ້າຍ. ຮ້າຍ ເວລາຢາກຮ້າຍກໍຮ້າຍເນາະ. ເອີ ໂດຍ. ໂດຍ. ເວົ້າໂດຍເປັນຢູ່ບໍ່? ໂດຍ. ເປັນ. ຢາກໄດ້ຢູ່ບໍ່ເສື້ອຜ້າໃໝ່ໆງາມ ໆ? ຢາກໄດ້. ຢາກໄດ້ ຢາກໃສ່ຢູ່ເນາະ. ເອີ. ເພິ່ນກໍໃຫ້ຢູ່ຜູ້ລະຖົງ. ເວລາໄປນະບໍ່? ເວລາໄປເພິ່ນໃຫ້ຖົງຢາງ ເພິ່ນຖົງຢາງແດງນີ້ເດ້ເພິ່ນໃຫ້. ທາງຜູ້ແມ່ຫາກໍໃຫ້ຖົງຢາງໜຶ່ງ ຜູ້ນີ້ກໍຖົງຢາງໜຶ່ງ ຜູ້ນ້ອຍນີ້ກໍຖົງຢາງໜຶ່ງ. ເພິ່ນເຄື່ອງໃຜເຄື່ອງມັນ ເດັກນ້ອຍເພິ່ນໃຫ້. ອໍ ເພິ່ນປັນໃຫ້ຫະ. ເພິ່ນສົງສານແຫຼະເນາະ ບໍ່ມີເສື້ອຜ້າເພິ່ນກໍໃຫ້. ໂທດເດີ ອັນ ຂໍເຂົ້າຂໍນ້ຳແບບນີ້ນະ ມາຈັກປີແລ້ວ? ຂໍນີ້ຫະ ໂດຍ. ຂໍຕະຫຼອດເລີຍ. ຂໍຕະຫຼອດ. ຂໍຕະຫຼອດ. ທຸກປີບໍ່? ຮະ? ຂໍທຸກປີບໍ່? ຂໍທຸກປີແລ້ວ ບໍ່ມີນາ. ຍາມແລ້ງຍາມຝົນນີ້ກໍຂໍແບບນີ້ບໍ່? ຍາມແລ້ງແລ້ວກໍຫາກົບຫາຂຽດ ພວກ ເອົາໄປແລກເນາະ. ແລກແດ່. ບໍ່ ແບບຍາມຝົນຫັ້ນນະ. ຍາມຝົນກໍເອົາຂອງຝາກໄປ. ອໍ ໄດ້ບໍ່ 10 ພູດ ເອົາຂອງຝາກ ໂດຍ ໄປຫັ້ນກໍໄດ້ ເອົາຄ້າຍໆວ່າຂອງໄປແລກກັນເນາະ. ໂດຍ. ອໍ ເອົາຂອງໄປແລກກັນ. ແຕ່ຕອນນີ້ຢູ່ຊື່ໆ ຍາມແລ້ງບໍ່ຈັກທາງຫາ ທາງນີ້ເຂົ້າກິນກໍບໍ່ມີ. ໂດຍ ຂອງຊິເອົາໄປແລກກໍບໍ່ມີເນາະ. ໂດຍ ບໍ່ມີ ຂະໜາດຫາກິນຍັງຍາກແຫຼະເນາະ. ໂດຍ. ຍາມນີ້ຢູ່ຊື່ໆ ຍາມລະຫາຂຽດຫາກົບໄປ ພໍໄດ້ກິນ. ຍາມນີ້ເຮົາຫາບໍ່ໄດ້ເນາະ. ໂດຍ. ຫາຂຽດແດ່ໄປຂໍແດ່ ໄປນຳເພິ່ນ ເພິ່ນພາໄປແລ້ວແລ່ນໄປນຳເພິ່ນ. ໂທດເດີ ປູ່ຍ່າກໍບໍ່ມີໄຮ່ມີນາບໍ່? ບໍ່ມີ ແມ່ກໍ ເພິ່ນຈັ່ງບໍ່ໄດ້ເຮັດຫັ້ນນະ. ແມ່ກໍບໍ່ມີ ລູກກໍບໍ່ມີ ບໍ່ມີໝົດ. ເປັນຕາເມື່ອຍນຳໃດພີ່ນ້ອງເອີຍ. ແລ້ວກໍລູກຫຼາຍແຖມແບບ ເຮືອນຫຼັງໃຫຍ່ກໍທຸກຊື່ໆ ແມ່ບໍ່ມີ ໃຫ້ລູກກໍບໍ່ມີ ຫາກິນໃຜມັນ. ແມ່ນ ໄດ້ແຕ່ຫາກິນໄປວັນໆເນາະ. ໂດຍ ແຖມເຂົ້າຢູ່ເລົ້າກໍບໍ່ມີ ເພາະວ່າບໍ່ມີໄຮ່ມີນາ. ໂອ້ ບໍ່ມີຫຍັງ. ຢາກຂໍເຮືອນນຳນີ້ແຫຼະ ເຮືອນຢູ່ກໍບໍ່ມີ. ຊີວິດພີ່ນ້ອງເອີຍ ເອົາລະເດີ ຢາກໄດ້ເຮືອນບາດນີ້. ເຮືອນກໍບໍ່ມີ ຄືເຫັນຫັ້ນແຫຼະ ມາກັນອ້າຍ. ໂດຍ. ມີແຕ່ເຮືອນໄມ້. ໂດຍ. ຄືມາເຫັນແລ້ວເຮືອນຊານ ຢາກໄດ້ເຮືອນ. ເຮືອນຫຼັງນີ້ຢູ່ນຳກັນມາແຕ່ເຫິງແລ້ວບໍ່? ໂດຍ. ກັບລູກກັບຜົວຫັ້ນໃດ? ໂດຍ. ອໍ. ມາແຕ່ເຫິງແລ້ວເຮືອນ. ນ້ຳກິນກໍບໍ່ມີ. ນ້ຳກິນກໍບໍ່ມີບໍ່ນ້ອງຍຸບ? ໂດຍ. ໂດຍ. ນ້ຳເພິ່ນໂດຍແດ່. ນ້ຳໃຊ້ເດ້ ໄປໃຊ້ຢູ່ໃສຊະ? ນ້ຳໃຊ້ໄປຕັກຢູ່ສາງພຸ້ນແຫຼະ ທາງໂຮງຮຽນ. ອໍ. ທາງວັດ ທາງນ້ຳບາດານ ໄປສູບຫາບເມືອ. ອໍ ນ້ຳໃຊ້ ນ້ຳກິນ ຫາບຢູ່ພຸ້ນ ໄກເຕີບ ນ້ຳກິນກັນ. ໂດຍ ນ້ຳກໍບໍ່ມີ ເຮືອນກໍຊິວ່າກໍບໍ່ມີເຮືອນຢູ່. ຢາກຂໍນຳແຫຼະ ເຮືອນຊານນ້ຳກໍໄດ້. ໂດຍ ອັນນີ້ກໍ ມັນກໍຂຶ້ນຢູ່ກັບບຸນວາສະໜາເຮົາເດີ. ໂດຍ ບາງທີກໍມີຜູ້ຫຼັກຜູ້ໃຫຍ່ເພິ່ນເຫັນ ເພິ່ນກໍຊົດກໍຊ່ວຍເຮົາເຂົ້າມາຫັ້ນນະ ສະໜັບສະໜູນເຮົາເຂົ້າມາ. ແຕ່ບາງທີມັນກໍ ເພິ່ນກໍຊ່ອຍແບບເປັນຂອງຢູ່ຂອງກິນປະມານນັ້ນແຫຼະ ເຂົ້າສານອາຫານແຫ້ງແບບນີ້ຫັ້ນນະ. ແຕ່ວ່າຂອງ ຊິ້ນໃຫຍ່ໆແດ່ ເປັນເຮືອນເປັນຊານອັນນີ້ກໍ ເພິ່ນກໍເບິ່ງຄືກັນໃດ ເພິ່ນກໍເບິ່ງຄືກັນ ແລະ ສິ່ງສຳຄັນຄືຂຶ້ນຢູ່ກັບບຸນວາສະໜາເຮົາຄືກັນ ຕົວນີ້ນະ. ທີ່ຂ້ອຍເຂົ້າມາຖ່າຍແບບນີ້ກໍຢາກໃຫ້ມີຜູ້ຫຼັກຜູ້ໃຫຍ່ເພິ່ນຊົດເພິ່ນຊ່ວຍເຂົ້າມາຫັ້ນລະເນາະ. ແຕ່ມັນກໍຂຶ້ນຢູ່ກັບບຸນຫັ້ນລະ ວາສະໜາເຮົາ ຖ້າວ່າຂອງມັນແນວໃດຊິເປັນຂອງເຮົາ ມັນກໍຕ້ອງໄດ້ຢູ່ແລ້ວ. ຮອດມື້ຮອດຍາມມັນຫາກຕ້ອງໄດ້ຫັ້ນນະ ຊິປະມານນັ້ນ. ອັນນີ້ກໍດີ ອັນນີ້ຄືລູກຫຼ້າເຈົ້າເນາະ. ໂດຍ. ຈັກປີແຫຼະ? ລູກຫຼ້າເລີຍ ພໍແລ້ວບໍ່ລູກນະ? ພໍແລ້ວ ຈະຢ່າວ່າລູກຫຼ້າ. ສະມາລູກຫຼ້າຍັງກິນນົມ ຍັງບໍ່ມີລູກນະ. ຍັງກິນນົມຢູ່ບໍ່ນີ້? ໂດຍ ຍັງກິນນົມ. ວ່າຖາມເຈົ້າວ່າພໍແລ້ວບໍ່ລູກ ຍັງຊິເອົາອີກ? ຊິເອົາອີກ. ອັນນີ້ ຍັງຊິເອົາອີກຢູ່ ລູກຫຼ້າ ຍັງຊິເອົາ. ໄດ້ສີ່ຄົນແລ້ວຍັງບໍ່ພໍຢູ່ບໍ່? ເນາະ ນ້ອງຍຸບ ພໍແລ້ວເນາະ ຫຼາຍແລ້ວເນາະ ເອົາມາກໍຢ້ານເຂົາອົດເຂົາຫິວນຳ. ເຮົາບໍ່ກຸ້ມເຂົານີ້ແຫຼະ ລຳບາກ ເຮົາບໍ່ກຸ້ມບໍ່ຫຸ້ມເຂົາເດ້. ແນວນີ້ແຫຼະ ທຸກເຈົ້າເມື່ອຍຫັ້ນແຫຼະ ລຳບາກ ຫາເຂົ້າຫານ້ຳຊຳປາ ບໍ່ທ່ວງບໍ່ທັນ. ລ້ຽງພວກນີ້ໃຫ້ມັນໃຫຍ່ກ່ອນ ຄັນມີໄຮ່ມີນາຊະແນວນີ້ ມີເຂົ້າຢູ່ໃນເລົ້າ ຂອງຢູ່ຂອງກິນກໍຫາກິນເອງເນາະ. ໂດຍ ອັນນີ້ບັນຫາທຸກຢ່າງ. ເຂົ້າກໍອຶດ ຂອງ ເຂົ້າກໍອຶດ ຂອງກິນ ນ້ຳ ຟືນໄຟມີຢູ່ບໍ່? ໄຟໄຕ້ມານຳເພິ່ນ. ໄຟກໍຕໍ່ມານຳຍ່າ ມາໝົດສອງເຮືອນຕໍ່ນຳກັນໃຫ້ລູກໄຟ. ເພິ່ນກໍໄປເອົາໃນປະຫຼາງ. ເພິ່ນເອົາໄຟ ຜົວຕາຍປີກາຍນີ້. ເອົາ ຫາກໍຕາຍປີກາຍບໍ່? ນ້ອງໃພ້ເຈົ້າບໍ່? ນ້ອງໃພ້. ໂອ້ ສາວແດງ ເຮືອນໃຫ້ເປັນເອື້ອຍ ເປັນອ້າຍ ອ້າຍເພິ່ນນີ້. ເຈົ້າໃຫ້ເປັນພີ່ນາງເນາະ ເອົາງ່າຍຊະ ເປັນລຸງກັບເປັນປ້າ. ລາວໃຫ້ລ້ຽງລູກນະ ລູກສາມຄົນ. ອັນນັ້ນກໍຄືກັນ ຂໍເຂົ້າຂໍນ້ຳ ໄປກັນທຸກຄືກັນນັ້ນ ບໍ່ມີໃຜເບິ່ງ. ແຮງເຕັກແລ້ວ ບໍ່ມີເສົາຫຼັກແລ້ວ ບໍ່ມີຜູ້ຊາຍແລ້ວ. ມີແຕ່ຜູ້ຍິງໝົດເລີຍເນາະ. ມີແຕ່ຜູ້ຍິງ. ຍາມຮ້ອນ ໂອ້ຍ ຈະຢູ່ໄດ້ບໍ່ນີ້? ພັດລົມນີ້ຍັງໃຊ້ໄດ້ຢູ່ບໍ່ ພັດລົມນະ? ໃຊ້ໄດ້. ຫາກມີໜ່ວຍດຽວເນາະ. ໜ່ວຍດຽວນີ້ແຫຼະພັດລົມ. ໜ່ວຍແຮງ. ນີ້ກໍເລີ່ມຮ້ອນແລ້ວພີ່ນ້ອງເອີຍ. ນັ້ນເດ້ ວ່ານ້ອງຍຸບເດ້ ເສັດເທື່ອແລ້ວຮ້ອນນ້ອງວ່າ. ມື້ແລ້ວມັນຊິຮ້ອນ. ອາກາດ. ເອົ້າ ຝາກແດ່ເດີພີ່ນ້ອງເອີຍ ຜູ້ຫຼັກຜູ້ໃຫຍ່ເນາະ FC ໃຈດີໃຈບຸນທັງຫຼາຍເດີ ທີ່ເຂົ້າມາເບິ່ງມາຊົມ ບໍ່ວ່າຊິເປັນ FC ທັງຝັ່ງໄທຝັ່ງລາວເນາະ ຜູ້ເກົ່າແລະຜູ້ໃໝ່ເນາະ ຢູ່ພາຍໃນແລະຕ່າງປະເທດເດີພີ່ນ້ອງເດີ. ກໍເຂົ້າມາເບິ່ງມາຊົມ ແລ້ວກໍມີຄວາມເມດຕາສົງສານເນາະ ຢາກຊ່ວຍເຫຼືອເກື້ອກູນແບ່ງເບົາພາລະເນາະ ເປັນເຂົ້າສານອາຫານແຫ້ງພີ່ນ້ອງເອີຍ ກໍແລ້ວແຕ່ຈຸດປະສົງ ແລ້ວກໍຄວາມ ເຂົາເອີ້ນວ່ານ້ຳໃຈຂອງຜູ້ຫຼັກຜູ້ໃຫຍ່ຫັ້ນແຫຼະ ແລ້ວແຕ່ສັດທາວ່າຊັ້ນຊະເນາະ. ຢາກຊ່ວຍເຫຼືອຈັ່ງໃດກໍຜູ້ຫ້າລະ 10 ກໍສາມາດຕິດຕໍ່ເຂົ້າມາໄດ້ເດີເນາະ ຫຼືວ່າເຈາະນົງເຈາະນ້ຳໃຫ້ເຂົາເຈົ້າ ນ້ຳໃຊ້ອີ່ຫຍັງກໍໄດ້ຄືກັນພີ່ນ້ອງເອີຍ. ກໍເພື່ອນເຮັດເຮືອນເຮັດຊານກະ ອັນນີ້ກະຂຶ້ນຢູ່ກັບຜູ້ຫຼັກຜູ້ໃຫຍ່ເພິ່ນຄືກັນຫັ້ນນະ ວ່າເພິ່ນຊິຊ່ອຍເຮົາສ່ຳໃດເນາະ ເພິ່ນມີທຶນມີກຳລັງສ່ຳໃດ ຢາກຊ່ອຍເຫຼືອ ຫຼືວ່າຢາກທຳບຸນກັບເຮົາແບບນີ້ນະ ກະຂຶ້ນຢູ່ກັບຄວາມເມດຕາເພິ່ນພຸ້ນແຫຼະ ເພາະວ່າເງິນຢູ່ໃນກະເປົາເພິ່ນເນາະ ເງິນຢູ່ໃນຕົງເພິ່ນຫັ້ນນະ. ເຮົາກະຊິໄປຮຽກຮ້ອງເພິ່ນຫຼາຍກໍບໍ່ໄດ້ ອັນນີ້ກໍໄດ້. ເປັນຫຍັງນ້ອງຍຸບ ຢາກກິນນ້ຳບໍ່? ບໍ່ ເຮັດກໍອັນນັ້ນໂທລະສັບ. ເອີ ຫຼິ້ນເປັນບໍ່? ເປັນ ຄືເຂົາອີຫວານ. ເອີ ໃຜຊື່ຫວານ? ນ້ອງບໍ່? ນ້ອງຍຸບຢາກໄດ້ໂທລະສັບບາດນີ້ ຄົນແບບ ໂອ້ຍ ນ້ອງຍັງບໍ່ມີຮູ້ຈັກແດ່ ຢາກໄດ້ໃດ ຢາກຫຼິ້ນ. ຂະໜາດວ່າແມ່ແບບວ່ານ້ອງບໍ່ຄ່ອຍເວົ້າພາສາບ້ານເຮົາກໍບໍ່ຄ່ອຍເຕັມ ບໍ່ຄ່ອຍສົມປະກອບ ທາງນ້ອງກໍຢາກຫຼິ້ນ ບໍ່ໄດ້ຮຽນໜັງສື ຢາກຫຼິ້ນ ຢາກເຫັນນັ້ນແຫຼະ ຢາກເຫັນເຂົາຫຼິ້ນນີ້ ມີນັ້ນນີ້ກໍເລີຍຢາກຫຼິ້ນ ຢາກເຫັນເບິ່ງ. ອັນນີ້ບໍ່ໄດ້ຖືສານ້ອງດອກນະ ແຕ່ກໍເບິ່ງແລ້ວກໍຊິສົງສານມາກກວ່າຫັ້ນນະ ແບບຄົນບໍ່ມີໂອກາດຫັ້ນນະ ພີ່ນ້ອງເອີຍ ບໍ່ມີໂອກາດ ຕົ້ນທຶນກໍບໍ່ມີ ແລະ ໂອກາດກໍບໍ່ມີ ຢາກຫຼິ້ນຢາກເຮັດນຳໝູ່ ເຫັນໝູ່ຫຼິ້ນແລ້ວຢາກຫຼິ້ນນຳ ແມ່ນບໍ່? ໂດຍ ນັ້ນເດ ຢາກຫຼິ້ນຢາກມີຄືໝູ່ແຫຼະ ຢາກຫຼິ້ນ ເຂົາກໍໄດ້ເບິດ ໃນບ້ານເຮົາກໍບໍ່ໄດ້ກັນເລີຍ. ອໍ ເຂົາລະໄດ້ເບິດ ມີແຕ່ເຮົາບໍ່ໄດ້. ເອີ ເອີ ເຄີຍຂໍນຳພໍ່ນຳແມ່ຢູ່ບໍ່? ບໍ່ ແມ່ບໍ່ຊື້ໃຫ້. ແມ່ຊິເອົາເງິນໃນໃສມາຊື້ໃຫ້? ເອົາເງິນໃສຊື້ໃຫ້? ເຂົ້າກິນກໍຍັງບໍ່ມີເນາະ ຍັງບໍ່ມີ ຊື້ໂທລະສັບໃຫ້ລູກ ເອົາເງິນມາໃສ? ລູກບາງທີບັດລູກບໍ່ເຂົ້າໃຈ ຫາເຂົ້າໃຫ້ມາສູ່ລູກກິນນີ້ກໍຍາກ ຊິເວົ້າ ເດີ ບ່າວລາວຊິບອກເດີ ແມ່ບໍ່ມີເງິນເດີອີນາງເດີ ແມ່ເຈົ້ານະ ທັງແມ່ທັງພໍ່ຫັ້ນແຫຼະ. ໂທລະສັບເຄື່ອງໜຶ່ງກະເປັນລ້ານແຫຼະ ລ້ານປາຍແຫຼະ ພີ່ນ້ອງເອີຍ ແບບ ພໍຫຼິ້ນໄດ້ ພໍຫຼິ້ນໄດ້ຫັ້ນນະ ຄັນເອົາມືສອງກະ 7-8 ແສນ ຊິປະມານນີ້ແຫຼະ ຊື້ເຂົ້າກໍໄດ້ເປັນສອບແຫຼະຫັ້ນນະ ເອົາມາກິນກໍອີ່ມທ້ອງ ແຕ່ວ່າໃນຄວາມຄິດຂອງນ້ອງເພິ່ນວ່າ ຢາກຫຼິ້ນຢາກເບິ່ງຫັ້ນແຫຼະ ອັນນີ້ກໍເຂົ້າໃຈຢູ່ ເຂົ້າໃຈຢູ່ ໄວລຸ້ນຫັ້ນນະ ພີ່ນ້ອງເອີຍເນາະ ໃນຊ່ວງໄວລຸ້ນ ເຫັນໝູ່ຫຼິ້ນກໍຢາກຫຼິ້ນນຳໝູ່. 18 ປີ 18 ປີ ຖ້າບໍ່ເປັນຫຍັງນີ້ ນ້ອງນີ້ຊິເຕັມສາວໄດ໋. ເຕັມສາວແລ້ວ ເຕັມສາວ. ໂດຍ ໂດຍນະ. ແມ່ນມັກຜູ້ບ່າວແລ້ວບໍ່ນີ້ ມັກຜູ້ບ່າວຢູ່ບໍ່? ບໍ່ມີ ບໍ່ມີ ໂສດ ຍັງໂສດ. ເອີ ຮູ້ຈັກອີກວ່າໂສດ ເອີ ຢາກມີຢູ່ບໍ່ຊະ? ມີກັນ. ເອີ ຢາກມີຄືກັນ. ໂດຍ ໄດ້ທາແປ້ງທາຄຣີມຢູ່ບໍ່ນີ້ນ້ອງຍຸບ? ບໍ່ມີ ໂດຍ. ບໍ່ມີເນາະ ບໍ່ເຄີຍເລີຍແມ່ນບໍ່? ບໍ່ເຄີຍໃຊ້ຂອງສຳອາງເນາະ. ບໍ່ຈັກພີ່ນ້ອງເອີຍ ບໍ່ມີເງິນແລ້ວກໍບໍ່ຈັກອີກ. ເອີ ໜ້າເຫັນອົກເຫັນໃຈນ້ອງເພິ່ນຢູ່ ສຳລັບອັນນີ້. ເສື້ອຜ້ານີ້ໃໝ່ໆ ມີຢູ່ບໍ່? ມີບໍ່ນາງ? ເສື້ອຜ້າໃໝ່ໆ ມີ ສົ້ງໃໝ່ໆ ເສື້ອໃໝ່ໆ ມີບໍ່? ຂອງຜູ້ສາວນີ້ບໍ່ມີບໍ່? ບໍ່ມີ. ເອີ ຄືເຮົາໄປແບບນີ້ກະ ທີ່ວ່າເພິ່ນໃຫ້ ເພິ່ນກໍຊິໃຫ້ຂອງມືສອງຫັ້ນແຫຼະເນາະ. ໂດຍ ເພິ່ນໃຫ້ແບບຄືເຫັນຫັ້ນແຫຼະ. ພີ່ນ້ອງເອີຍ ໄດ້ແຕ່ຝາກຜູ້ຫຼັກຜູ້ໃຫຍ່ຊ່ອຍພິຈາລະນາ ພີ່ນ້ອງເອີຍ ສຳລັບເຄສນີ້ກໍດີເນາະ. ຂະໜອກຂະໜົມໄດ້ກິນເປັນຢູ່ບໍ່? ເປັນ. ມີເງິນຊື້ຢູ່ນີ້? ບໍ່ມີ. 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 ມີເງິນຕິດໂຕເທົ່າໃດນີ້? ມີ. ມີຢູ່ບໍ່? ບໍ່ມີເງິນຕິດໂຕ. ບໍ່ມີເງິນ. ເອີ ບໍ່ມີເງິນ ຕ້ອງເອີ້ນລຸງແລ້ວ ອັນນີ້ນະ ເປັນລຸງລາວແລ້ວ ຄັນແນວນີ້. ເອີ ເປັນລຸງເລີຍໄດ໋ນີ້ ເປັນອ້າຍແມ່ອ້າຍພໍ່ເດ້ນີ້. ໂດຍ. ເອີ ໂອ້ຍ ເອີ ດຽວລຸງຊິໃຫ້ເງິນໄປຊື້ຂະໜົມເດີຊະເດີ. ໂດຍ. ກິນເປັນຢູ່ບໍ່? ເປັນ. ມີບໍ່ຮ້ານຄ້າໃນບ້ານນີ້? ມີ. ເອີ ຮ້ານຄ້າວ່າງເດີ. ຊິຮູ້ຈັກເງິນຢູ່ບໍ່? ເບິ່ງໆ ຊິເອົາເງິນມາໂຊກ່ອນ. ແມ່ເຮົາຮູ້ຈັກ. ບໍ່ແລ້ວ ຊິໃຫ້ເຈົ້າ ຖາມເຈົ້ານີ້ຮູ້ຈັກຢູ່ບໍ່? ຊິໃຫ້ເຈົ້າເລືອກເອົານີ້ ຈະຊິເອົາໃບໃດເດີພີ່ນ້ອງ. ໃຫ້ເລືອກເອົາເດີ. ຂ້ອຍຖາມແມ່ເດີ. ບໍ່ໃຫ້ຖາມແມ່ເດີ. ໂດຍ. ບໍ່ໃຫ້ຖາມແມ່ ໃຫ້ເຈົ້າເລືອກເອົາວ່າເຈົ້າຊິເອົາໃບໃດ. ເງິນນີ້ມີຢູ່ສາມໃບນີ້ເດີ. ໃຊ່ ໃບ ຖືກ ຮູ້ຈັກເງິນບໍ່? ເອີ ໂດຍ ສະແດງຮູ້ ຈັກ ເດີພີ່ນ້ອງເດີ ຊິໃຫ້ນ້ອງເລືອກເອົາເງິນ ຢູ່ປະຈຳ ໜ້າຊິຮູ້ຢູ່ດອກ ຮູ້ຫັ້ນແຫຼະ ໃຫ້ເລືອກເອົາເດີ ໃຫ້ເອົາໃບໜຶ່ງເດີ ເຫັນບໍ່? ໂດຍ ລຸງລາວບໍ່ໃຫ້ເບິດເດີ ໃຫ້ເອົາໃບໜຶ່ງ ໃຫ້ເລືອກເອົາ ເງິນສາມໃບນີ້ໃຫ້ເລືອກເອົາໃບໜຶ່ງເດີ ຈະເລືອກໃບໄຫນ? ໃຫ້ເລືອກເອົາໃບໜຶ່ງ ເອົາໃບໃດ? ໂອ້ ໃບຫຍັງອັນນ່ະ? ໃບ 20 ໃບ 20 ເອົ້າ ສອງໃບນີ້ບໍ່ຢາກໄດ້ຕິ? ໄດ້ ຮະ? ໄດ້ ຢາກໄດ້ຄືກັນ ໂດຍ ເອົາ ໃຫ້ເອົາໃບໜຶ່ງ ຍັງວ່າ ເອົາໃບດຽວ ຊິເອົາໃບໃດ ເອົາໃບນັ້ນ ບາດນີ້ ເອົາໃບນັ້ນຂຶ້ນມາ ເອົາໃບ ຊິເອົາໃບໃດບາດນີ້? ໃຫ້ເອົາໃບດຽວ ເລືອກເອົາໃບດຽວ ໃຫ້ເອົາໃບດຽວ ຫັ້ນ ໃຫ້ເລືອກເອົາໃບນີ້ ປະ ເອົາຕົວນັ້ນແຫຼະ ປະຕົວ ເອົາເບິ່ງ ເບິ່ງ ສົມມຸດເອົາມານີ້ກ່ອນ ຊິໃຫ້ເລືອກເອົານີ້ ເອົາໃບດຽວ ໃຫ້ເອົາໃບ ແມ່ນ ຄັນວ່ານ້ອງອັນ ນ້ອງຍຸບໝັ້ນໃຈວ່າຊິເອົາໃບນີ້ ແລ້ວກໍໃຫ້ເອົາໃບນີ້ເດີ ໃຫ້ເອົາໃບດຽວ ຄັນວ່າຊິເອົາໃບນີ້ກໍເອົາໃບນີ້ ເອົາໃບນີ້ກໍເອົາໃບນີ້ ໃຫ້ດຶງເອົາອັນດຽວ ໃບດຽວວ່າຊັ້ນຊະ ເອົາອັນດຽວ ເອົາ ບາດນີ້ໃຫ້ເລືອກໃໝ່ ຊິເອົາຕົວໃດ? ຊິເອົາໃບເກົ່າບໍ່ ຫຼືໃບໃໝ່? ເອົາໃບເກົ່າ ໃບໃໝ່ ເອົາຕົວເກົ່າ ພີ່ນ້ອງເອີຍ ໃບຫຍັງເກາະອັນນ່ະ? ໃບ 20 ໃບ 20 ເນາະວ່າ ໂດຍ ໃບ 50 ເດີ 50 ພັນ ໃບ 50,000 ເອົາ ລຸງໃຫ້ເບິດນີ້ ເອົາ ນົບມືເອົາ ໂດຍ ເອົາໃຫ້ເບິດ ເດີ ລະບ່າວເດີ ຢູ່ດີມີແຮງ ບອກເພິ່ນແມ່ ກຳ ດີມີແຮງເດີ ຢູ່ດີມີແຮງ ນົບເພິ່ນ ຢູ່ດີມີແຮງເດີ ລະບ່າວເດີ ລຸງ ໃຫ້ຮ້ອງລຸງບໍ່? ເອີ້ນລຸງແລ້ວເປັນຫຍັງ? ລຸງບໍ່ຄືຍັງໜ້າໜຸ່ມຢູ່ເນາະ ເອີ້ນລຸງບໍ່ຄືຍັງໜຸ່ມຢູ່ແມ່ນບໍ່? ຂ້ອຍ 38 ແລ້ວເດ້ ຮ້ອງອ້າຍກໍໄດ້ ຮ້ອງອ້າຍກໍໄດ້ ອ້າຍເດີ ຮ້ອງອ້າຍເນາະ ຂອບໃຈເດີ ອ້າຍເດີ ຊິ ອ້າຍໃຫຍ່ວ່າຊິ ອ້າຍໃຫຍ່ ນົບເພິ່ນແມ່ ຂອບໃຈເດີ ອ້າຍໃຫຍ່ ຂອບໃຈເດີອ້າຍ ໂອເຄ ໃຫ້ຢູ່ດີມີແຮງ ໃຫ້ລ່ຳລວຍເດີ ເທົ່ານີ້ໄປ ໃຫ້ຢູ່ດີມີແຮງຄືກັນເນາະ ຊຸມເຈົ້າກໍດີ ໃຫ້ມີຜູ້ຫຼັກຜູ້ໃຫຍ່ເພິ່ນຮັກເພິ່ນແພງ ເພິ່ນອຸປະຖຳຄ້ຳຊູເດີ ຊິໄດ້ຈົບຄລິບໄວ້ສ່ຳນີ້ແຫຼະພີ່ນ້ອງເອີຍ ຝາກນີ້ເດີ ຜູ້ຫຼັກຜູ້ໃຫຍ່ເນາະ ສະບາຍດີ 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 ໂດຍ ສະບາຍດີ ໂອເຄເດີພີ່ນ້ອງເດີເນາະ ຊິໄດ້ຈົບຄລິບໄວ້ສ່ຳນີ້ແຫຼະ ຂອບຄຸນຂອບຄຸນເດີ FC ເຂົ້າມາເບິ່ງມາຊົມພີ່ນ້ອງເອີຍເນາະ ຊີວິດເຂົາກໍໜ້າສົງສານພີ່ນ້ອງເອີຍເນາະ ສົງສານ ເຫັນອົກເຫັນໃຈ ອັນນີ້ກໍດີ ນ້ອງຢາກໄດ້ໂທລະສັບວ່າຊັ້ນເນາະ ກໍເຂົ້າໃຈຢູ່ ໄວລຸ້ນເຂົາ ຕາມໄວຂອງເຂົາເນາະ ຝາກແດ່ເດີ ຜູ້ຫຼັກຜູ້ໃຫຍ່ເນາະ ຢູ່ດີມີແຮງ ຮັກແພງແບ່ງປັນກັນເດີພີ່ນ້ອງເດີເນາະ ເອົາ ສະບາຍດີ ສະບາຍດີ.